ວິທີເສີມດວງຂອງຄົນວັນສຸກເນາະ. ເຮົາມາເບິ່ງເນາະວ່າວິທີເສີມດວງເສີມບາລະມີຂອງຄົນວັນສຸກນີ້ເຮັດຫຍັງແດ່ເນາະ. ວິທີເສີມດວງຂອງຄົນວັນສຸກກະຄ້າຍໆກັບຂອງຄົນວັນພະຫັດເນາະ, ແຕ່ວ່າຄົນວັນສຸກນີ້ຈະເນັ້ນໆໄປທາງການໃຫ້ທານກ່ຽວກັບສິ່ງຂອງ ຈະເປັນການທານສິ່ງຂອງ ເປັນນ້ຳ ເປັນອາຫານ ເປັນຫຍັງກະໄດ້ ແຕ່ວ່າໃຫ້ມັນເປັນສິ່ງຂອງໄປເລີຍ. ປີນີ້ຄົນວັນສຸກຫ້າມເດັດຂາດ ຄືຫ້າມທານເປັນເງິນ. ບາງທີຄືແບບວ່າ ເຮົາຢາກສ້າງ ຊ່ອຍສ້າງວັດ ເອົາເງິນໃຫ້ຊື້ເຄື່ອງເດີ ແບບຊີ້ ຈະບໍ່ໄດ້. ຈະຕ້ອງຊື້ເປັນສິ່ງຂອງທີ່ເຮົາຢາກທານໄປເລີຍ ມັນຈຶ່ງຈະເສີມ ແລ້ວກະເປັນການເສີມຕົວເອງ ເປັນການ ເຂົາເອີ້ນວ່າ ເປັນການເຮັດໃຫ້ພື້ນດວງຕົວເອງດີຂຶ້ນ. ເພາະວ່າສ່ວນຫຼາຍແມ່ນຄົນວັນສຸກນີ້ຈະເປັນຄົນທີ່ເຂົາເອີ້ນວ່າມັກເຮັດອີ່ຫຍັງງ່າຍໆ ງ່າຍເກີນໄປ. ແບບວ່າໄປເຮັດບຸນກໍ ໂອ້ຍ ໃຫ້ເງິນໄປແລ້ວກໍແລ້ວ ເພິ່ນຢາກໄດ້ຫຍັງເພິ່ນໄປຊື້ເອົາ ປະມານນີ້. ຄົນວັນສຸກຈະເປັນຈັ່ງຊັ້ນ. ແຕ່ປີນີ້ຫ້າມເດັດຂາດເລີຍ ຄືເວົ້າງ່າຍໆ ຄືຫ້າມເອົາເງິນໄປເຮັດ ຈະຕ້ອງແບບຄ້າຍໆ ຄືເຮົາໄປຊື້ເອງ ຊອກເອງ ເບິ່ງເອງ ກວດເອງ ແລ້ວຈຶ່ງເອົາໄປ ປະມານນີ້. ແລະອີກຢ່າງໜຶ່ງຄື ວັນສຸກຈະເສີມນີ້ ຈະເສີມທາງດ້ານຂອງການຟັງເທດຟັງທຳ ນັ່ງສະມາທິ ໄຫວ້ພະ ໄປສົມໂພດພະ ໄປນັ່ງກຳມະຖານ ຖືສິນມື້ໜຶ່ງສອງມື້ ປະມານນີ້ ຈະໄດ້ ຈະເສີມກ່ຽວກັບ ໜຶ່ງ ໂຊກລາບ ການຫາເງິນ ແລ້ວກະການລົງທຶນຕ່າງໆ. ເພາະໃນປີນີ້ຄົນວັນສຸກນີ້ຖືວ່າດີ ດີໃນເລື່ອງການຄ້າຂາຍ ເລື່ອງການຫາເງິນ. ເຊື່ອເລີຍວ່າຄົນວັນສຸກນັບແຕ່ກຸດຈີນ ນັບຕັ້ງແຕ່ຊ່ວງກຸດຈີນມາ ຈະເປັນ ເຂົາເວົ້າງ່າຍໆ ຄືນັບຕັ້ງແຕ່ຮັບດວງ 2018 ມານີ້ ເລື່ອງດີໆກຳລັງເກີດຂຶ້ນຫຼາຍ ໂດຍສະເພາະເລື່ອງເງິນ ເລື່ອງເງິນ ເລື່ອງຄຳ ເລື່ອງອີ່ຫຍັງ. ຖືວ່າວັນສຸກນີ້ເວົ້າງ່າຍໆ ຄືໃນປີນີ້ນີ້ ວັນສຸກແຕະເງິນງ່າຍກວ່າໝູ່ ໄດ້ງ່າຍ ໄດ້ໄວ ໄດ້ດີກວ່າໝູ່. ເພາະສະນັ້ນລະ ຕ້ອງເສີມຕົວເອງໃນຫຼາຍໆດ້ານ ໃນທຸກໆດ້ານ ແຕ່ວ່າຫ້າມໃຊ້ ຫ້າມເອົາເງິນໄປວາງໃຫ້ເລີຍ. ເຮົາຕ້ອງຊື້ໄປໃຫ້ ຕ້ອງລະອຽດ ຕ້ອງເບິ່ງ ຕ້ອງອີ່ຫຍັງໃຫ້ເພິ່ນລະອຽດ. ຖ້າເຮົາຈະທານຫຍັງ ເຮົາກໍທານ ເຮັດໄປເລີຍ ຊື້ໄປເລີຍ ເປັນຈັ່ງຊີ້ ຈະດີກວ່າ ຈະໄດ້ຜົນຫຼາຍກວ່າໃນດ້ານທີ່ເຮົາອະທິຖານ ດ້ານທີ່ເຮົາຢາກເຮັດ ປະມານນີ້. ຫຼືບໍ່ຊັ້ນກະ ຖ້າບາງຄົນເນາະ ກະແບບວ່າກະຍັງບໍ່ໄດ້ຮັບດວງ 2018 ເພາະວ່າດວງ 2018 ນີ້ ຖ້າຮັບແທ້ ຮັບຈົນຄົບເກືອບທຸກຄົນ ເກືອບ ເວົ້າງ່າຍໆ ຄືຄົບທຸກຄົນນີ້ກະຊິປະມານໝ່ອງວັນທີ 25 ເດືອນ 3 25 ເດືອນ 3 ຖືວ່າທຸກຄົນໃນໂລກນີ້ປ່ຽນເບິດລະ ປ່ຽນ ຮັບດວງ 2018 ເບິດທຸກຄົນລະ ກໍຈະມີການປ່ຽນແປງເນາະ. ແຕ່ວ່າສ່ວນຫຼາຍກໍຈະຮັບແລ້ວ ເກີນ 50 ເປີເຊັນແມ່ນຮັບດວງ 2018 ແລ້ວ. ຄົນວັນສຸກ ຫຼືວ່າຄົນວັນຕ່າງໆເນາະ ກໍຈະເລີ່ມຮັບມາຕັ້ງແຕ່ກຸດຈີນ ກຸດຈີນແລ້ວສອງມື້ກໍຈະຮັບເອົາພວກທີ່ເປັນເລື່ອງໂຊກມາກ່ອນ. ແລ້ວກະມີເລື່ອງບໍ່ດີໜ້ອຍໆໜຶ່ງ ຄືເງິນອອກຫຼາຍ ວັນສຸກໃນປີນີ້ນີ້ເຂົ້າຫຼາຍອອກຫຼາຍ ແຕ່ກະອອກໃນທາງທີ່ດີ ຄືອອກໃນທາງດ້ານທຸລະກິດ ຂະຫຍັບຂະຫຍາຍທຸລະກິດ ລົງທຶນໃໝ່ ເຮັດອີ່ຫຍັງໃໝ່ໆ ແລ້ວກະຈະມີຊ່ອງທາງຫາເງິນໃໝ່ໆເຂົ້າມາ. ເພາະສະນັ້ນກະລອງປ່ຽນໃໝ່ໃນການເຮັດບຸນເຮັດທານເສີມບາລະມີ. ແຕ່ວ່າຄົນວັນສຸກນີ້ ໄຖ່ຊີວິດສັດ ຫຼືວ່າໄປປ່ອຍນົກປ່ອຍປາອີ່ຫຍັງນີ້ ກະຄັນຊິວ່າເຮັດໄດ້ບໍ່ ເຮັດໄດ້ ແຕ່ວ່າຖາມວ່າໄດ້ຜົນຫຼາຍບໍ່ ກະບໍ່ປານໃດ. ເພາະວ່າເວົ້າງ່າຍໆ ຄືຄົນວັນສຸກນີ້ຈະເປັນຄົນທີ່ມັກໄປກິນນະ ມັກມີອາຫານອີ່ຫຍັງແຊບໆ ກິນໆໆ ແລ້ວບໍ່ຄ່ອຍມັກຈະບັງຄັບຕົວເອງປານໃດ. ກໍເລີຍວ່າບໍ່ແນະນຳວ່າ ໃຫ້ໄປປ່ອຍສັດ ເພາະວ່າຖ້າປ່ອຍສັດແລ້ວ ເຮົາຈະຫ້າມກິນສັດນັ້ນເລີຍ ພາຍໃນປີນີ້ ຫຼືວ່າຕະຫຼອດຊີວິດ. ກໍເລີຍວ່າບໍ່ແນະນຳໃຫ້ຄົນວັນສຸກເຮັດ ເພາະວ່າຄົນວັນສຸກມັກຕາມໃຈຕົວເອງຫຼາຍ ແລ້ວກະບໍ່ຄ່ອຍປານໃດກັບເລື່ອງອາຫານການກິນວ່າຊີ້ເຖາະໄປ. ເວົ້າງ່າຍໆຄື ເລື່ອງຫຼິ້ນເລື່ອງກິນນີ້ ຄົນວັນສຸກຈະບໍ່ຄ່ອຍສົນນະ ວ່າກິນຫຍັງກໍໄດ້ ອີ່ຫຍັງກໍໄດ້ຊີ້ ກິນໄປຈົນບໍ່ສົນ ຈົນລືມວ່າຕົວເອງ ອຸ້ຍ ເຮົາຖືໄດ໋ ເຮົາບໍ່ກິນອັນນັ້ນໄດ໋ ບໍ່ກິນອັນນີ້ໄດ໋ ຈັ່ງຊີ້ນະ. ບາງທີກໍເວົ້າງ່າຍໆ ຄືຄົນວັນສຸກມັກຫາຂໍ້ອ້າງທີ່ຈະເຮັດແນວທີ່ຕົວເອງຢາກເຮັດ ຢາກກິນແນວທີ່ຕົວເອງຢາກກິນ ກໍຕ້ອງຫາຂໍ້ອ້າງປະມານນີ້. ກໍເລີຍວ່າບໍ່ແນະນຳໃຫ້ຄົນວັນສຸກປ່ອຍນົກ ປ່ອຍປາ ປ່ອຍສັດ ໄຖ່ຊີວິດສັດ. ປີນີ້ກໍບໍ່ແນະນຳປານໃດເນາະ. ແຕ່ວ່າເຮັດບຸນທາງດ້ານອື່ນນີ້ໄດ້ເບິດ ການໃຫ້ທານ ການບໍລິຈາກເຄື່ອງ ການບໍລິຈາກເລືອດ ບໍລິຈາກອີ່ຫຍັງຈະໄດ້ເບິດ ເຮັດບຸນເຮັດທານອັນອື່ນໄດ້ເບິດ ຍົກເວັ້ນແຕ່ວ່າເລື່ອງປ່ອຍນົກປ່ອຍປາ ປ່ອຍສັດທັງຫຼາຍ ຫ້າມ ບໍ່ປານໃດເນາະ. ແລ້ວກະພະທາດ ຫຼືວ່າບ່ອນສະຖານທີ່ສັກສິດທີ່ເສີມຄົນວັນສຸກກໍຄືພະທາດຫຼວງ ພະທາດຫຼວງວຽງຈັນເຮົານີ້ແຫຼະ. ແລ້ວກະພະທາດທີ່ເສີມອີກອັນໜຶ່ງກໍຄືພະທາດພູສີ ຫຼືວ່າພະທາດ ທາດໝາກໂມ ທາດໝາກໂມທີ່ຢູ່ຫຼວງພະບາງ ຫຼືວ່າພູສີ ຫຼືວ່າພະທາດ ທາດຫຼວງວຽງຈັນ. ສາມພະທາດນີ້ກະເປັນສິ່ງສັກສິດ ແລະກະສະຖານທີ່ສັກສິດທີ່ວ່າເສີມຄົນວັນສຸກ. ພະທາດໂພນ ພະທາດໝາກໂມນີ້ກໍຈະເປັນພະທາດທີ່ເສີມກ່ຽວກັບການເພີ່ມພູນຊັບສິນ ເພີ່ມພູນໂຊກລາບ ເງິນຄຳ ການທຳມາຫາກິນ. ພະທາດຫຼວງວຽງຈັນ ແລ້ວກະທາດພູສີນີ້ກໍຈະເສີມທາງດ້ານເລື່ອງການເງິນ ການເງິນວ່າເຮົາລົງທຶນອີ່ຫຍັງໄປກະບໍ່ໃຫ້ຫຼຸບ ບໍ່ໃຫ້ຕົກລົງ ໃຫ້ເພີ່ມພູນຂຶ້ນ ໃຫ້ເຮັດອີ່ຫຍັງກໍໃຫ້ມີຄົນຊ່ອຍຄົນໜູນ ປະມານນີ້ເນາະ. ກໍຈົບກັນໄປເນາະ ວິທີເສີມບາລະມີ ເຮັດບຸນ ຮັບໂຊກ ເຮັດແລ້ວລະຈະມີໂຊກຂຶ້ນມາ ແມ່ນຂອງຄົນວັນສຸກເນາະ. ຖ້າມີຄຳຖາມ ຫຼືວ່າອີ່ຫຍັງຕ່າງໆ ທີ່ວ່າບໍ່ແນ່ນອນ ບໍ່ຈະບໍ່ແຈ້ງ ຢາກຖາມຕື່ມ ກໍສາມາດຄອມເມັນລົງກ້ອງຄລິບໄດ້ເນາະ ແລ້ວກໍຊິຕອບໃຫ້ ຄອມເມັນຕອບໃຫ້ຢ່າງລະອຽດເລີຍແຫຼະ. ຢາກຮູ້ເລື່ອງຫຍັງ ຫຼືວ່າບໍ່ກ່ຽວກັບເລື່ອງນີ້ກໍໄດ້ ກ່ຽວກັບເລື່ອງອື່ນກໍໄດ້ ກໍສາມາດຖາມມາໄດ້ເນາະ ເຮົາກໍຈະຕອບໄດ້ກໍຊິຕອບໃຫ້ ປະມານນີ້. ຖ້າຕອບບໍ່ໄດ້ກໍຕ້ອງຂໍໂທດກ່ອນ ແລ້ວກໍຢ່າລືມເນາະ ກົດໄລ ກົດ Subscribe ໃຫ້ແດ່ເນາະ ເປັນກຳລັງໃຈໃຫ້ເຮັດຄລິບຕໍ່ໄປ. ດຽວເຮົາກໍຈະມາເຈີກັນຄລິບໜ້າເນາະ ຄລິບຂອງຄົນວັນ